ເນາະ ຂອງທາງຊ່ອງ 1 ແລະກະຊ່ອງ 3 ທີ່ອອກອາກາດສົດໄປພ້ອມໆກັນ ໃຫ້ບັນດາທ່ານນັ້ນໄດ້ຮັບຊົມ. ຂໍແນະນຳ ຖ້າຫາກວ່າການສັນຈອນຕິດຂັດບໍ່ ທ່ານຢູ່ໃນລະຫວ່າງທາງການຊິມາເນາະ ຖ້າເຮົາເຫັນເນາະ ຢູ່ໃນມຸມໄກໆ ກໍຈະເຫັນພາບການບິນໂດຣນແປຮູບເປັນສັນຍະລັກຕ່າງໆນັ້ນ ແຮ່ງສວຍງາມ. ເຈົ້າ ໂດຍສະເພາະແລ້ວ ບໍ່ສະເພາະແຕ່ຢູ່ເດີ່ນສະໜາມຫຼວງ ທ່ານຜູ້ຊົມ ຄືຢູ່ປະຕູໄຊ ຢູ່ອ້ອມແອ້ມໃກ້ເສັ້ນທາງໜອງບອນ ຫຼືວ່າຢູ່ປະຕູໄຊຫັ້ນ ບ່ອນທີ່ມີຈຸດຊຸມນຸມຂອງມວນຊົນຫຼາຍ ເຈົ້າ ກໍແມ່ນໄດ້ຕິດຕາມຊົມການສະແດງທີ່ອະລັງການ ເປັນການທີ່ສວຍງາມ. ຖືວ່າກໍມີການເລີ່ມຈູດດອກໄມ້ໄຟ ຖືວ່າເປັນການສະແດງທຳອິດຂອງຄ່ຳຄືນນີ້. ເຈົ້າ ທ້ອງຟ້າໃນຍາມຄ່ຳຄືນຂອງເດີ່ນທາດຫຼວງ ໄດ້ຈັດການສະແດງເຕັກໂນໂລຊີ ແລະ ເຕັກນິກສິລະປະທີ່ທັນສະໄໝ. ງານສະເຫຼີມສະຫຼອງຄັ້ງນີ້ນັ້ນກະແບ່ງເປັນສອງຈຸດຫັ້ນແຫຼະ. ໂດຍສະເພາະແລ້ວທ່ານຜູ້ຊົມທີ່ເຫັນຢູ່ນີ້ ນອກຈາກການຈູດດອກໄມ້ໄຟທີ່ມີຄວາມທັນສະໄໝໃໝ່ ໄດ້ແກ່ການຈູດດອກໄມ້ໄຟຢູ່ໃນລະດັບຕ່ຳ, ລະດັບກາງ, ລະດັບສູງແລ້ວ ກະການປະສົມປະສານດອກໄມ້ໄຟກັບອີກໜຶ່ງເຫດການ ກໍຄືຫຼັງຈາກນີ້ກໍຈະໄດ້ເຫັນການສະແດງໂດຣນຕື່ມອີກ. ເປວໄຟຂອງດອກໄມ້ໄຟທີ່ພຸ່ງອອກມາ ສະແດງເຖິງຄວາມສະຫງ່າຜ່າເຜີຍ, ຄວາມຈະເລີນຮຸ່ງເຮືອງ, ເປັນສັນຍະລັກແຫ່ງການສະເຫຼີມສະຫຼອງ. ເຈົ້າ ສຽງດອກໄມ້ໄຟດັງສະໜັ່ນທົ່ວສະໜາມຫຼວງ ພ້ອມດ້ວຍພາບດອກໄມ້ໄຟທີ່ພຸ່ງຂຶ້ນເທິງທ້ອງຟ້າ ແຕກກະຈາຍອອກລະຍິບລະຍັບເທິງທ້ອງຟ້າ. ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ທ້ອງຟ້າໃນຍາມຄ່ຳຄືນຂອງເດີ່ນພະທາດຫຼວງ ຫຼືວ່າເດີ່ນສະໜາມຫຼວງນີ້ ກຳລັງຈັດການສະແດງທີ່ທ່ານເຫັນໃນປັດຈຸບັນນີ້ແຫຼະ. ງານສະເຫຼີມສະຫຼອງຄັ້ງນີ້ນີ້ ກະເຫັນວ່າມີຄວາມໂດດເດັ່ນ ນອກຈາກການເດີນສວນສະໜາມມື້ເຊົ້ານີ້ແລ້ວ ຈຸດເດັ່ນຂອງໃຫ້ແກ່ງານສະເຫຼີມສະຫຼອງຄັ້ງນີ້ເປັ່ງປະກາຍໄປທົ່ວມວນຊົນ ບໍ່ສະເພາະແຕ່ຊາວນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດໄດ້ເຫັນ ກໍຄືແສງສີທີ່ຍິງຂຶ້ນທ້ອງຟ້າ ດອກໄມ້ໄຟທີ່ເປັ່ງປະກາຍອອກມາຫຼາຍສີ ທີ່ສະແດງເຖິງຄວາມຮຸ່ງເຮືອງເຫຼືອງເຫຼື້ອມຂອງປວງຊົນລາວທັງຊາດ. ໃສ່ດອກໄມ້ໄຟທີ່ມີຄວາມທັນສະໄໝ ໄດ້ແກ່ການຈູດດອກໄມ້ໄຟຫຼາຍໆຢ່າງທີ່ປະສົມປະສານກັນ 500 ຈຸດດ້ວຍກັນ ໃນການຈູດແຕ່ລະຕຳແໜ່ງຂອງດອກໄມ້ໄຟ. ເຈົ້າ ປັດຈຸບັນນີ້ກໍກຳລັງທຳການຈູດຢ່າງຕໍ່ເນື່ອງ ເພື່ອສະແດງໃຫ້ເຫັນເຖິງຮູບພາບຕ່າງໆ ໂດຍສະເພາະກໍຄືການກະຈາຍຂອງດອກໄມ້ໄຟທີ່ພຸ່ງຂຶ້ນເທິງທ້ອງຟ້າ ເປັນຮູບສັນຍະລັກດອກໄມ້ໄຟຫຼາກຫຼາຍສີສັນທີ່ນຳສະເໜີໃຫ້ໄດ້ຮັບຊົມກັນຢູ່ໃນຂະນະນີ້. ນີ້ເປັນພຽງສ່ວນໜຶ່ງໃນການເລີ່ມຕົ້ນຈູດດອກໄມ້ໄຟ, ຍັງຈະມີຫຼາຍສີສັນທີ່ຮຸ່ງແຈ້ງຢູ່ເດີ່ນພະທາດຫຼວງ ຫຼືວ່າເດີ່ນສະໜາມຫຼວງແຫ່ງຊາດຕື່ມອີກ. ແຕ່ລະສີສັນ ແຕ່ລະຮູບແບບກໍລ້ວນແລ້ວແຕ່ບົ່ງບອກເຖິງເອກະລັກ, ຄວາມຮຸ່ງເຮືອງ, ຄວາມສີວິໄລ, ສື່ໃຫ້ເຫັນເຖິງຄວາມອຸດົມຮັ່ງມີ, ການສ້າງສາພັດທະນາທີ່ອຸດົມສົມບູນ ຕະຫຼອດໄລຍະ 50 ປີຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມທີ່ຕິດຕາມຊົມການຖ່າຍທອດສົດປັດຈຸບັນນີ້, ທ່ານໃດທີ່ບໍ່ໄດ້ມາເດີ່ນສະໜາມຫຼວງແຫ່ງຊາດ ກໍສາມາດຕິດຕາມຊົມໄດ້ຢູ່ທາງບ້ານ, ໂດຍສະເພາະແລ້ວນອກຈາກຕິດຕາມຊົມຜ່ານການຖ່າຍທອດສົດ, ກໍຍັງຕິດຕາມຊົມຜ່ານເຟສບຸກໄລຟ໌ຂອງເພຈໂທລະພາບແຫ່ງຊາດລາວຊ່ອງ 1 ແລະ ເພຈໂທລະພາບແຫ່ງຊາດລາວຊ່ອງ 3 HD. ການຈູດດອກໄມ້ໄຟແຕ່ລະຄັ້ງກໍລ້ວນແລ້ວແຕ່ສື່ໃຫ້ເຫັນຄວາມໝາຍທີ່ແຕກຕ່າງກັນ, ໂດຍສະເພາະແລ້ວໃນຮູບແບບຂອງການຈູດທີ່ມີຄວາມຕໍ່ເນື່ອງຫຼາຍຮູບຫຼາຍດອກໄມ້ ກະແມ່ນສື່ໃຫ້ເຫັນເຖິງ 50 ປີຂອງການສ້າງສາພັດທະນາປະເທດຊາດ, ເພາະວ່າປີນີ້ຄົບຮອບ 50 ປີທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຈົ້າ, ເຊິ່ງການຈູດດອກໄມ້ໄຟຢູ່ທີ່ສະໜາມຫຼວງເດີ່ນພະທາດຫຼວງໃນຄ່ຳຄືນນີ້ ແມ່ນຈະເນັ້ນສີແດງ, ສີຟ້າ ແລະ ສີຂາວ, ເຊິ່ງເປັນສີຫຼັກຂອງທຸງຊາດ, ໂດຍມີຮູບຮ່າງລວດລາຍຕາມແບບທີ່ກຳນົດໄວ້ ແລະ ໃຊ້ດອກໄມ້ໄຟເປັນເຄື່ອງໝາຍສື່ສານເຖິງຄວາມສວຍງາມຂອງພູມສັນຖານ ແລະ ສະເໜ່ປະຈຳຊາດ, ທຸງພັກທຸງຊາດ ແລະ ສາກພື້ນຫຼັງ ໃນການສະເຫຼີມສະຫຼອງວັນຊາດຄົບຮອບ 50 ປີ ໄດ້ຮັບການອອກແບບເປັນພິເສດ, ເປັ່ງປະກາຍລະຍິບລະຍັບເທິງທ້ອງຟ້າໃນຍາມຄ່ຳຄືນ. ດອກໄມ້ໄຟຫຼາຍຫຼາກສີສັນທີ່ປະດັບປະດາທຸງຊາດລາວ ສະແດງໃຫ້ເຫັນເຖິງການນຳມາເຊິ່ງໄຊຊະນະ ແລະ ຄວາມເສຍສະຫຼະທີ່ບົ່ງບອກເຖິງສັນຍະລັກແຫ່ງຄວາມຈະເລີນຮຸ່ງເຮືອງຂອງປະເທດລາວ, ຄວາມພາກພູມໃຈຂອງປວງຊົນລາວທັງຊາດ. ເຈົ້າ, ດອກໄມ້ໄຟທີ່ເບັ່ງບານຂຶ້ນສູ່ທ້ອງຟ້າໃນຄ່ຳຄືນນີ້ ໂດຍຜ່ານລະບົບດິຈິຕອນ ກະຄືໄດ້ຍົກໃຫ້ເຫັນຫັ້ນແຫຼະວ່າສີເຫຼືອງນີ້ຄືກັບຮວງເຂົ້າທີ່ສຸກເຫຼືອງ ເປັນສັນຍະລັກຂອງການພັດທະນາດ້ານກະສິກຳທີ່ທັນສະໄໝ. ສ່ວນວ່າສີຂຽວມໍລະກົດ ຈັກໜ້ອຍມີການເປັ່ງສະຫຼັບສັບປ່ຽນກັນໄປຕື່ມອີກ ກະແມ່ນຄ້າຍຄືກັບນົກຍູງ ສະແດງເຖິງຄວາມສຳເລັດຂອງການປົກປັກຮັກສາລະບົບນິເວດວິທະຍາ. ແລະ ນອກຈາກນັ້ນທ່ານຜູ້ຊົມ ຍັງຈະມີຫຼາກຫຼາຍສີສັນຕື່ມ ເຊັ່ນວ່າ ມີສີຟ້າຄາມ, ສີແດງ ເຊິ່ງສະແດງເຖິງການພັດທະນາໂຄງລ່າງພື້ນຖານນີ້ແຫຼະ. ປັດຈຸບັນນີ້ການເດີນທາງໄປມາກະສະດວກສະບາຍ. ຢູ່ນະຄອນຫຼວງວຽງຈັນແຕ່ກ່ອນນີ້ ການເດີນທາງໃຊ້ລົດໄປທາງພາກເໜືອກະແມ່ນໃຊ້ເວລາ 7 ຊົ່ວໂມງຈຶ່ງຮອດ. ປັດຈຸບັນນີ້ມີເສັ້ນທາງທາງລົດໄຟ, ເສັ້ນທາງລົດໄຟລາວຈີນ ພຽງແຕ່ຊົ່ວໂມງເຄິ່ງກະສາມາດໄປຮອດແລ້ວ. ນີ້ແຫຼະສະແດງເຖິງການປົກປັກຮັກສາ, ການສະແດງເຖິງການສ້າງສາພັດທະນາບັນດາພື້ນຖານໂຄງລ່າງຕ່າງໆ. ດວງດາວສະທ້ອນເຖິງມໍລະດົກທາງວັດທະນະທຳ ແລະກະແສງລະຍິບລະຍັບ ສະທ້ອນເຖິງນະວັດຕະກຳເຕັກໂນໂລຊີ, ເຊິ່ງປັດຈຸບັນນີ້ການນຳໃຊ້ເຕັກໂນໂລຊີເຂົ້າມາມີສ່ວນຮ່ວມ ກະເຫັນວ່າພວກເຮົາໄດ້ນຳໃຊ້ໃນຍຸກ 4.0 ເຫັນວ່າການພັດທະນາແຕ່ລະຢ່າງນີ້ ລ້ວນແລ້ວແຕ່ບົ່ງບອກເຖິງວິວັດທະນາການການພັດທະນາທີ່ມີຄວາມທັນສະໄໝ ປະສົມປະສານໄປດ້ວຍເຕັກໂນໂລຊີ ລະບົບ 3D ໃນການຈູດດອກໄມ້ໄຟ. ເຈົ້າ, ຂະນະນີ້ແມ່ນການສະແດງໄຟແສງສີຢູ່ທີ່ເດີ່ນສະໜາມຫຼວງ ຖືວ່າມີການສະຫຼັບຜັດປ່ຽນໃນການສະແດງ ຈາກທີ່ພວກເຮົາໄດ້ຮັບຊົມກັນໄປເມື່ອກີ້ນີ້ເນາະ ກັບການຈູດດອກໄມ້ໄຟ ຖືວ່າມີຫຼາຍເປັນກ້ອນເປັນກຸ່ມ ແຕ່ລະກຸ່ມກ້ອນທີ່ຈູດຂຶ້ນເທິງທ້ອງຟ້າ ແມ່ນມີຄວາມໝາຍ ແລະກະຄວາມສຳຄັນທີ່ແຕກຕ່າງກັນ, ແຕ່ລ້ວນແລ້ວສະແດງໃຫ້ເຫັນເຖິງການຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ບໍ່ສະເພາະແຕ່ຢູ່ສະໜາມຫຼວງ ເພັດອຸດົມ, ໂດຍສະເພາະແລ້ວຈຸດໃຫຍ່ສຸດແມ່ນຢູ່ເດີ່ນສະໜາມຫຼວງ, ແຕ່ວ່າຢູ່ຈຸດປະຕູໄຊກໍຍັງມີມວນຊົນທີ່ຫຼວງຫຼາຍທີ່ໄດ້ເບິ່ງຢູ່ຈຸດນັ້ນຕື່ມອີກ ເພື່ອຄອງຄອຍເບິ່ງການສະແດງ. ນອກຈາກຈູດດອກໄມ້ໄຟຈັກໜ້ອຍອີກບໍ່ພໍເທົ່າໃດນາທີນີ້ ກໍຈະມີການສະຫຼັບສັບປ່ຽນການສະແດງໂດຣນ ເຊິ່ງຫຼາຍໆພາກສ່ວນ ຫຼາຍໆບ່ອນ ກະແມ່ນມວນຊົນນີ້ເຕົ້າໂຮມແຕ່ລະຈຸດ. ເສຍດາຍ ພວກເຮົາບໍ່ມີບັນຍາກາດແຕ່ລະບ່ອນມາໃຫ້ທ່ານໄດ້ເບິ່ງ, ແຕ່ວ່າເອົາເປັນສູນຫຼັກກໍຄືເດີ່ນສະໜາມຫຼວງນີ້ກ່ອນ. ເຈົ້າ. ສ່ວນວ່າແຕ່ລະຈຸດ ແຕ່ລະຈຸດຫັ້ນ ໂທລະພາບແຫ່ງຊາດກໍຈະມີການລາຍງານໃນພາກຂ່າວຕື່ມອີກໃຫ້ທ່ານໄດ້ຕິດຕາມຊົມ. ເຈົ້າ, ຖືວ່າຖ້າຫາກວ່າພາດໂອກາດໃນຄ່ຳຄືນນີ້ ກັບການຕິດຕາມຮັບຊົມ ທາງໂທລະພາບແຫ່ງຊາດລາວກໍຈະນຳສະເໜີທ່ານນັ້ນໄດ້ຮັບຊົມຕື່ມອີກ. ບໍ່ສະເພາະແຕ່ການຈູດບັ້ງໄຟດອກໃນຄ່ຳຄືນນີ້ເທົ່ານັ້ນ, ກັບການສວນສະໜາມໃນພາກເຊົ້າຂອງມື້ນີ້ ທາງ ເຈົ້າ ໂທລະພາບແຫ່ງຊາດລາວກໍຈະສະຫຼຸບສັງລວມ ແລະກໍນຳເອົາພາບບັນຍາກາດທີ່ໜ້າປະທັບ